ເຮໂລ ສະບາຍດີທຸກຄົນ. ຖ້າພວກເຈົ້າໄດ້ປາຂາວນ້ອຍມາແບບນີ້ ຄິດອອກຫາເມນູໃດແດ່? ສ່ວນແມ່ແກ້ວຫັ້ນຊິເຮັດເມນູໃດກໍຄືວ່າພໍກະເທີນ ເພາະວ່າປາເນາະ ຊິໃຫຍ່ແທ້ກໍບໍ່ໃຫຍ່ ຊິນ້ອຍແທ້ກໍບໍ່ນ້ອຍຫັ້ນນະ. ໂຕໜ້າຈະພໍດີສ່ຳໂປ້ມືນີ້ແຫຼະ. ຄັນຊິນຳມາເຮັດຂະໜາບເນາະ ໂຕປະມານສ່ຳນີ້ ກໍພໍດີໃຈກິນຍາກ ກໍເລີຍພາກັນມາງົມຄົວແບບແຜ່ກັບຫຼານສາວສອງຄົນ ເພື່ອຈະນຳໄປເຮັດປາແຫ້ງເອົາຊະ. ຄົວກໍເພື່ອຊິແລ້ວເນາະ ໃຊ້ເວລາຢູ່ດົນເຕີບ. ຫຼັງຈາກທີ່ຄົວແລ້ວເນາະ ກໍນຳມາລ້າງນ້ຳຢູ່ຫຼາຍຮອບດ້ວຍກັນ ເພື່ອຊິສະອາດ ເພື່ອນ້ຳຈະໃສ. ລ້າງຢູ່ປະມານສີ່ຫ້ານ້ຳພຸ້ນແຫຼະ. ເພາະວ່າປານ້ອຍໆສ່ຳນີ້ເນາະ ຖ້າເຮົາລ້າງບໍ່ສະອາດ ອາດຈະມີຄວາມຂົມຕິດມາໄດ້. ຫຼັງຈາກທີ່ລ້າງແລ້ວເນາະ ກໍຈະນຳມາເອືອບເຄື່ອງ. ສຳລັບເຄື່ອງທີ່ເອືອບລົງໄປເນາະ ກໍບໍ່ມີຫຍັງຫຼາຍ ມີແຕ່ເກືອ ແປ້ງນົວ ກໍໂຮຍງາໃສ່ລົງໄປນຳ. ຫຼັງຈາກທີ່ເອືອບແລ້ວເນາະ ກໍນຳມາລຽນໃສ່ກະດົງ ຫຼືວ່າກະທຸງ ເພື່ອສຳລັບຈະນຳໄປຕາກ. ໃນການລຽນໃສ່ເນາະ ກໍຍ້ອນວ່າປາມັນມີຄວາມວ່າເປັນໂຕນ້ອຍ ແມ່ແກ້ວກໍຈະລຽນຫາງມັນຕິດໃສ່ກັນໃຫ້ເປັນປະມານຄ້າຍໆຮູບດອກໄມ້ ເພາະວ່າເວລາທີ່ເຮົານຳໄປປີ້ງ ຫຼືວ່າໄປທອດ ປາມັນຈຶ່ງບໍ່ຫຼອດຕາໜ່າງປີ້ງເນາະ ເພາະວ່າປາມັນມີຄວາມນ້ອຍຢູ່ແລ້ວ. ກະວ່າເມື່ອເວລາເຮົານຳມາຕາກແຫ້ງແລ້ວ ມັນຍິ່ງຈະນ້ອຍເຂົ້າໄປອີກ. ກະເທີນໄດ້ເຮັດ ແລ້ວກໍຈະພະຍາຍາມລຽນໃຫ້ມັນງາມໆ ເປັນຮູບດອກໄມ້ແບບນີ້ເລີຍຊະ. ລຽນໃສ່ແບບນີ້ກໍເພື່ອຊິແລ້ວເນາະ ໃຊ້ເວລາຢູ່ດົນເຕີບ. ຄົວວ່າຍາກແລ້ວ ຕອນທີ່ມາລຽນແບບນີ້ແຮ່ງຍາກປະເຂົ້າໄປອີກ. ຕ້ອງແມ່ນຜູ້ທີ່ໃຈເຢັນໆແທ້ໆແຫຼະເນາະ ຈຶ່ງເຮັດໄດ້. ສຳລັບຄົນທີ່ໃຈຮ້ອນເນາະ ຄືຊິບໍ່ເອົານຳດອກ ງານມາຈຸກມາຈິກພິຖີພິຖັນແບບນີ້. ໃຊ້ເວລາຕົບແຕ່ງໃນການລຽນໃສ່ນີ້ກໍໃຊ້ເວລາຢູ່ດົນເຕີບ ໃນທີ່ສຸດກໍແລ້ວ. ຖືວ່າເປັນກິດຈະກຳໜຶ່ງໃນການຝຶກສະມາທິກໍແລ້ວກັນເນາະ. ລຽນໄປລຽນມາແບບນີ້ ເບິ່ງໄປເບິ່ງມາ ມັນກໍງາມກະຫຍັງຢູ່ໄດ໋ແຫຼະເນາະ. ຫຼັງຈາກທີ່ລຽນແລ້ວເນາະ ແມ່ແກ້ວກໍຈະນຳໄປຫ້ອຍໄປຕາກແດດໄວ້. ກະວ່າຊິຕາກຈັກແດດສອງແດດວ່າຊັ້ນເດ ຕາກໄດ້ບໍ່ພໍເທົ່າໃດ ກໍມີພາຍຸລົມມາ ແຖມຍັງຫອບເອົາຫ່າຝົນມານຳອີກ. ໃນການເຮັດເມນູນີ້ມື້ນີ້ວ່າຍາກແລ້ວ ແຖມຍັງມີອຸປະສັກນຳຕາມມາອີກ. ກະຢ່າແຫຼະເນາະ ແມ່ແກ້ວກໍຄິດຫາວິທີ ກໍຄືຊິເອົາໄປດັງໄຟຍ່າງເອົາ ມັນຈຶ່ງຊິແຫ້ງ. ຖ້າມັນບໍ່ແຫ້ງພາຍໃນມື້ນີ້ ກໍຢ້ານມັນເກີດກິ່ນເນາະ. ເພາະສະນັ້ນບໍ່ໄດ້ວິທີໜຶ່ງ ກໍຕ້ອງຫາທາງແກ້ໄຂ ເຮັດແບບວິທີໜຶ່ງເອົາ. ໃນການນຳມາຍ່າງໄຟເອົາແບບນີ້ ຮັບຮອງວ່າແຫ້ງຄັກແຫ້ງແນ່ແນ່ນອນເນາະ. ຕ່າງແຕ່ວ່າເຮົາຕ້ອງໄດ້ເຝົ້າ ໄດ້ຄອຍໝັ່ນເບິ່ງ ໝັ່ນພິກ ໝັ່ນປີ້ນ ຄືເຮົາຕາກແດດເອົາເນາະ ຮອດຍາມເຮົາຈຶ່ງໄປພິກບາດດຽວ. ແຕ່ເວລາເຮົາຍ່າງເອົາແບບນີ້ ກໍຕ້ອງໄດ້ເຝົ້າ ໄດ້ເບິ່ງ ຄອຍສົນໄຟ ເຮັດໄຟອ່ອນໆ ຄອຍຂາງຄວັນ ລົມຄວັນໄປເທື່ອລະໜ້ອຍ ເພື່ອມັນຊິແຫ້ງຊິກອບໃຫ້ເຮົາ. ກໍຖືວ່າໃຊ້ເວລາຢູ່ດົນເຕີບໄດ໋ນີ້ ຍ່າງເອົາແບບນີ້ກໍໄດ້. ອັນນີ້ກໍຄືສີສັນໜ້າຕາຂອງປາແຫ້ງ ທີ່ຍ່າງແຫ້ງໄດ້ທີ່ແລ້ວ ສີສັນໜ້າຕາກໍຈະປະມານນີ້ ແຫ້ງດີໆແບບນີ້ແລ້ວນຳໄປທອດ ຫຼືວ່ານຳໄປປີ້ງກິນກັບຕຳໝາກຖົ່ວໝາກແຕງເນາະ ຫຼືວ່າຈະນຳໄປທອດເປັນຂອງກັບແກ້ມແບບນີ້ ກໍຖືວ່າເປັນກັບແກ້ມທີ່ດີທີ່ສຸດເລີຍແຫຼະເນາະ. ສຳລັບຄລິບວິດີໂອນີ້ຂໍຈົບພຽງເທົ່ານີ້ ແລ້ວພົບກັນໃນຄລິບໃໝ່. ກ່ອນໄປຂໍອວຍພອນໃຫ້ທຸກຄົນຈົ່ງໃຊ້ຊີວິດໃນແຕ່ລະວັນຢ່າງມີຄວາມສຸກ. ໄປກ່ອນເດີທຸກຄົນ. ບາຍບາຍ.